ສະບາຍດີເນາະທຸກຄົນ ມື້ນີ້ພອນທີຈະພາທຸກຄົນມາເອົາເນັດຟຣີເນາະ ຈາກຢູນິເທລເນາະທຸກຄົນ. ວິທີການເອົາເນັດຟຣີນັ້ນເຮັດແບບໃດ ໃຫ້ທຸກຄົນຕິດຕາມໄປນຳກັນເລີຍເນາະ. ໂອເຄ ກ່ອນອື່ນກະຢ່າລືມເນາະ ມາກົດໄລ ກົດຕິດຕາມຊ່ອງຢູທູບເນາະ ໄປນຳກັນເນາະທຸກຄົນ. ໂອເຄ ວິທີການເຮັດກະຄື ໃຫ້ທຸກຄົນເຂົ້າໄປທີ່ເພລສໂຕເນາະ ກົດເຂົ້າໄປປຶບ ແລ້ວກະພິມຕາມນີ້ເລີຍ LAO ແລ້ວກະ S ໂຕນີ້ຈະອ່ານວ່າລາວເນາະ ແລ້ວກະ ED ເນາະ ແລ້ວກະ U ປະມານນີ້ ແລ້ວກະເສີດຄົ້ນຫາປຶບ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນມາທຳການຕິດຕັ້ງແອັບໂຕນີ້ເລີຍ. ຕິດຕັ້ງເລີຍເນາະ ປຶບ ຕິດຕັ້ງໄວ້ເນາະ ປຶບ ແລ້ວຖ້າ ຫຼັງຈາກທີ່ເຮົາກົດຕິດຕັ້ງໄປແລ້ວເນາະ ກ່ອນອື່ນກະແນະນຳໃຫ້ທຸກຄົນມາສ້າງຈີເມວເນາະ ເຂົ້າໄປທີ່ຢູທູບ ປຶບ ດຽວອາຈານເຂົ້າກ່ອນ. ເມື່ອທຸກຄົນກົດເຂົ້າໄປທີ່ຢູທູບແລ້ວເນາະ ໃຫ້ທຸກຄົນເຂົ້າມາທີ່ໜ້າຫຼັກແບບນີ້. ທຸກຄົນເຂົ້າໄປທີ່ໜ້າຫຼັກເນາະ ໂຕນີ້ເລີຍ ແລ້ວມັນຈະຂຶ້ນມາແບບນີ້ ໃຫ້ທຸກຄົນເຂົ້າໄປທີ່ໂຕນີ້ຕໍ່ເນາະ. ກົດເຂົ້າໄປບັນຊີເນາະ ປຶບ ມັນຈະມີໝາຍບວກຂຶ້ນມາ ໃຫ້ທຸກຄົນມາຄລິກໝາຍບວກເນາະ ປຶບ ໂອເຄ ຫຼັງຈາກນັ້ນທຸກຄົນກົດສ້າງບັນຊີໄດ້ເລີຍ ໂຕນີ້ເນາະ. ກົດເຂົ້າໄປທີ່ສ້າງເນາະ ປຶບ ແລ້ວກະສຳລັບໂຕນີ້ເລີຍ ໂຕທຳອິດເນາະທຸກຄົນ. ກົດເຂົ້າໄປປຶບ ແລ້ວກະລໍຖ້າເນາະ. ຫຼັງຈາກນັ້ນໃສ່ຊື່ ແລະ ນາມສະກຸນເນາະ ໃສ່ແບບໃດກະໄດ້ເນາະ ຕົວຢ່າງ ແລ້ວກະກົດຖັດໄປໂຕນີ້ເລີຍ. ຫຼັງຈາກນັ້ນແນະນຳໃຫ້ທຸກຄົນມາຕັ້ງວັນເດືອນປີເກີດເນາະ ເກີດວັນເດືອນຫຍັງກະໃສ່ໄປເນາະ ແລ້ວກະເລືອກເພດເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດຖັດໄປ ປຶບ ແລ້ວກະເລືອກໂຕໃດກະໄດ້ເນາະທຸກຄົນ ຫຼືວ່າທຸກຄົນຈະກົດສ້າງດ້ວຍຕົນເອງກະໄດ້ເນາະ. ຈະເລືອກໂຕທຳອິດ ປຶບ ແລ້ວກະກົດຖັດໄປອີກເທື່ອໜຶ່ງ. ຫຼັງຈາກນັ້ນໃຫ້ທຸກຄົນຕັ້ງລະຫັດຜ່ານເນາະ ສ່ວນລະຫັດໂຕນີ້ເນາະ ທຸກຄົນຈະຕັ້ງແບບໃດກະໄດ້ເນາະ ຕົວຢ່າງຂຶ້ນ A ແຕ່ວ່າລະຫັດໂຕນີ້ອາດຈະຂໍປິດເນາະ. ໂອເຄເນາະ ຫຼັງຈາກທີ່ທຸກຄົນຕັ້ງລະຫັດສຳເລັດແລ້ວເນາະ ດຽວນະ ໃຫ້ທຸກຄົນມາກົດຖັດໄປ. ໂອເຄເນາະ ຫຼັງຈາກນັ້ນກົດຖັດໄປອີກເທື່ອໜຶ່ງ ແລ້ວກະເລື່ອນຂຶ້ນໄປເນາະ ແລ້ວກະກົດເຂົ້າທີ່ຂ້ອຍເຫັນດີເນາະ. ໂອເຄເນາະ ຕອນນີ້ກະກຳລັງສ້າງບັນຊີໃໝ່ສຳເລັດເນາະ ລໍຖ້າເນາະ. ເຮົາມາເຊັກເບິ່ງວ່າບັນຊີໄດ້ຫຼືຍັງ ໄດ້ແລ້ວເນາະ ໂຕນີ້ເລີຍ ໂຕນີ້ເນາະທຸກຄົນ. ໂອເຄ ເຄເນາະ ຫຼັງຈາກນັ້ນເຮົາກະກົດອອກ ແລ້ວກະມາເບິ່ງແອັບທີ່ເຮົາທຳການດາວໂຫຼດໄປເມື່ອກີ້ເນາະ ຕອນນີ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປເນາະ. ໂອເຄ ຫຼັງຈາກທີ່ກົດເຂົ້າໄປແລ້ວ ໃຫ້ທຸກຄົນເຂົ້າມາທີ່ຂ້ອຍຕົວນີ້ເນາະ. ມາບ່ອນນີ້ເນາະ ກົດເຂົ້າໄປປຶບ ແລ້ວກະມາກົດລົງທະບຽນເນາະທຸກຄົນ. ປຶບ ຫຼັງຈາກນັ້ນເນາະ ໃຫ້ທຸກຄົນສະໝັກຜ່ານເບີໂທລະສັບກ່ອນເນາະ. ເມື່ອທຸກຄົນສະໝັກເຂົ້າໄປແລ້ວເນາະ ຫຼັງຈາກນັ້ນວິທີເຮົາຈະເອົາເນັດເນາະ ກໍຄືໃຫ້ທຸກຄົນມາທີ່ຕົວນີ້ເລີຍ ຜ່ານກູເກີນເນາະ ກົດເຂົ້າໄປປຶບ ແລ້ວກະມາເລືອກບັນຊີທີ່ເຮົາຍັງບໍ່ເຄີຍສະໝັກເນາະ ກໍຄືຕົວນີ້ເລີຍ ທີ່ເຮົາຕັ້ງໄປເມື່ອກີ້ເນາະ. ກົດເຂົ້າໄປປຶບ ແລ້ວກະລໍຖ້າເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນມາໃສ່ເບີ ຕົວນີ້ໃສ່ແບບໃດກໍໄດ້ເນາະ. ທຸກຄົນກໍໃສ່ເບີຕົນເອງເນາະ. ໂອເຄ ຫຼັງຈາກນັ້ນມາຕັ້ງລະຫັດ ລະຫັດຕົວນີ້ເນາະ. ຂຶ້ນຕົ້ນດ້ວຍພາສາອັງກິດພິມໃຫຍ່ເນາະ ຕາມລະບົບບອກເລີຍ. ໂອເຄເນາະ ຫຼັງຈາກນັ້ນເລືອກບ້ານເມືອງ ແລ້ວກະແຂວງເນາະ. ນັກສຶກສາ ໃສ່ໄປ ຕົວນີ້ໃສ່ແບບໃດກໍໄດ້ເນາະ. ເລກແນະນຳເນາະ ໃຫ້ທຸກຄົນໃສ່ຕາມນີ້ເລີຍ. ເມື່ອທຸກຄົນໃສ່ເຂົ້າໄປແລ້ວເນາະ ໃຫ້ກະທຸກຄົນກົດຖັດໄປ ຫຼືວ່າຕໍ່ໄປໄດ້ເລີຍ. ປຶບ ແລ້ວກໍກົດຂ້າມໄດ້ເລີຍເນາະ. ກໍຖືວ່າສຳເລັດໃນການຮັບເນັດຟຣີເນາະທຸກຄົນ. ເຮົາກົດອອກໄດ້ເລີຍ. ເຮົາມາເຊັກເບິ່ງທີ່ເຂົ້າມາເທື່ອ ເຮົາມາເຊັກເບິ່ງເນັດ. ແຕ່ວ່າອິນເຕີເນັດຂຶ້ນມາ.